ແດດກະແດດ. ປາດໂທ້ ສະບາຍດີອີກ ຮອບບ່າຍໆ ພີ່ນ້ອງຈ້າ. ຕອນນີ້ບ່າຍ 2 ແລ້ວ ບ່າຍ 2 ກວ່າໆແລ້ວ. ກຳລັງມາເບິ່ງຂະບວນແຫ່ຢູ່ຖະໜົນ ຖະໜົນສີ່ເລນ ຢູ່ແຍກຕະຫຼາດຊະນຸມານ ພີ່ນ້ອງ. ແຫ່ ງານແຫ່ຍັກຄຸກເຂົ່າ ແຫ່ແຕ່ລະຕຳບົນ. ອັນນີ້ເປັນຍັກ ເປັນຍັກອີ່ຫຍັງ ຍັກເປັນລຸ້ນເປັນລຸ້ນເນາະ. ວ່າທາງນັ້ນກະໄດ້ ປ້າ ສຸດເລັ່ງເລີຍນະພີ່ນ້ອງຈ້າ. ປີບໂທ້ ເຮົາມາບໍ່ທັນແຕ່ຂະບວນແລກ. ມື້ນີ້ເອີຍ ສຸດເສັ້ນທາງເລີຍໄດ໋ເຮີ້ຍ. ປ້າດ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ເບິ່ງແດ່ ອັນນີ້ຈະແຫ່ຜະລິດຕະພັນ ເປັນຂອງໃຫຍ່ ເປັນແບບເຄື່ອງຄົວ ເຄື່ອງສວນ ພີ່ນ້ອງ. ໂອ້ຍ ເສຍດາຍແຕ່ກ້ອງເຮົາບໍ່ດີເຮີ້ຍ ບໍ່ເຫັນ ບໍ່ເຫັນຊັດເລີຍ. ແມ່ນ ມີເບິດສູ່ແນວເນາະ. ອໍ ມີໝາກໄມ້ສົດໆເລີຍເດ້ພີ່ນ້ອງເອີຍ ໝາກຟ້າ ໝາກພ້າວ ໝາກອັນນະ. ແຕ່ວ່າຊ່ວງນີ້ເພິ່ນຢຸດແຫຼະ ເພິ່ນຢຸດຫຍັງເລີຍ. ຍ່າງມາ ອັນນັ້ນຈະເປັນຂະບວນຍ່າງ ອັນນີ້ຊິເປັນຕາຊິເປັນລົມເດ້ພີ່ນ້ອງ. ຮະ ເປັນຕາຊິເປັນລົມແທ້. ສຸດເລັ່ງພີ່ນ້ອງເອີຍ ພຸ້ນນະ ຄັກອີ່ຫຼີ ຢູ່ໝ່ອງອັນນີ້ຫັ້ນ ເປັນຕາເບິ່ງພີ່ນ້ອງ. ແຮມ ດຽວເພິ່ນກະຍ່າງມາດອກ. ພິທີແຫ່ ຂະບວນແຫ່ຍັກຄຸກເຂົ່າ ພີ່ນ້ອງ ຈະແຫ່ລົງໄປທ່າພຸ້ນລະ. ມີທຸກປີພີ່ນ້ອງເອີຍ ມີທຸກປີຂະບວນແຫ່ນະ. ປາດ ແຕ່ລະຂະບວນ ແຕ່ລະຕຳບົນ ເພິ່ນກໍຈະແຫ່ແບບນີ້ ແຫ່ໄປແລ້ວກໍຢຸດ ແຫ່ໄປແລ້ວກໍຢຸດ. ແຕ່ບໍ່ຮູ້ວ່າເພິ່ນຢຸດເຮັດຫຍັງຊ່ວງນີ້ ເພິ່ນຢຸດນຳ ເພິ່ນຢຸດເຮັດຫຍັງເຮົາກໍບໍ່ຮູ້. ປ້າ ເກືອບແມ່ນບໍ່ເຫັນ. ໂອ້ຍ ເມືອປ້ານີ້ເຮັດແຊມແລມຢູ່ເດ້ນີ້. ແຕ່ລະເທື່ອເຮົາກໍບໍ່ໄດ້ມາຈັກເທື່ອ ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງຈັກເທື່ອ. ມີແຕ່ມາຖ່າຍນະ ເພິ່ນຕັ້ງໄວ້ແລ້ວແຫຼະ ຂະບວນແຫ່ຄືແລ້ວແຫຼະ. ເຈົ້າ ປີນີ້ຕັ້ງໃຈວ່າຢາກເຫັນວ່າ. ປີນີ້ກໍເລີຍຕັ້ງໃຈມາ. ມາກັບນ້ອງດາວສອງຄົນ ວັນນີ້ບໍ່ມາກໍຊິໄດ້ມາສອງຄົນເນາະ ໄປນຳເຮົາສອງຄົນ. ເອີ ບອກນ້ອງດາວວ່າພາສາວຈິ້ວໄປໂລດວ່າ. ນີ້ນະ ນີ້ຢາກນີ້ງາມ ຖ່າຍເອົາ ໂອ້ຍ ໂທລະສັບອີກ ກົດເດ້ ຖ່າຍຈົນແລ້ວ ບັດລືມກົດ ພໍແຮງໄດ໋ພີ່ນ້ອງເອີຍ ລຳຄືນບໍ່ໄດ້ໄດ໋ ມັນເປັນແບບຖ່າຍທອດສົດແລ້ວໄດ໋ນີ້ນະ. ໄລຟ໌ສົດ ໄລຟ໌ສົດໄດ້ເຊີໄດ້ບໍ່? ນາງຈິ້ວນະ ໄລຟ໌ສົດໄດ້ຊະບໍ່? ວ່າໄດ້ຊະກ່ອນ. ນີ້ຢຸດອີກແລ້ວ ໜ້າຈະໄປເອົາອັນໝວກ ເອົາອັນນັ້ນເນາະ ເຮົາເນາະ ຄັນຈ້ອງຊີ້ເນາະ. ວ່າເຂົາເຈົ້າສະແດງກຳມະການ. ຕະກີ້ນະມີ ປະ ນ້ອງດາວ ຂອງເອື້ອຍລະມີແຕ່ພາສາ ແຕ່ວ່າຜູ້ບ່າວຍ່າຄືຊິບໍ່ຮ້ອນປານໃດເນາະ ເພາະວ່າມີໝວກຢູ່ ມີກະໂຈມຢູ່ ບໍ່ຮ້ອນດອກ ເສື້ອກະສີດຳຢູ່. ປະ ດຽວເຮົາຊິລົງ ພາພີ່ນ້ອງລົງໄປພຸ້ນ. ອັນນີ້ລະເປັນຕາແຊບນີ້ນະ. ເຮີ້ຍ ຕ້ອງໃຫ້ແອງຂຶ້ນໄປຕຳມັນບັກພິກ ອັນຕຳບັກຫຸ່ງນຳ. ກອງນີ້ກອງຍັກນີ້ ເອົາໄວ້ໃສ່ຄົນ. ເຮີ້ຍ ກຳລັງເຄື່ອນຂະບວນພີ່ນ້ອງ. ປະ ເພິ່ນຮ້ອນແດດ ເພິ່ນກໍເຂົ້າໄປແລ້ວ ເພິ່ນອອກມາຕອນ. ຊື້ປາບຶກແຫ້ງກ່ອນພີ່ນ້ອງເອີຍ. ເພິ່ນກະຍ່າງແລ້ວ ເພິ່ນກະມາເຮັດໃຫ້ເຮົາ ໃຫ້ມັນນິ້ມຢູ່ໄດ໋ເຮີ້ຍ. ບໍ່ໄດ້ເບິ່ງຊື່ໆໄດ໋ ບໍ່ໄດ້ແຫ່ຊື່ໆ ຊື້ກິນພ້ອມ. ບົນນີ້ຖ່າຍແລ້ວ ຖ່າຍແລ້ວ. ຖ້າທຸກຂະບວນນະຄັບ ຮຽບຮ້ອຍ. ຂໍອະນຸຍາດນະຄັບ ນັບສາມນະຄັບ ທີມງານປະກອບນັບສາມນະຄັບ ໜຶ່ງ ສອງ ເຂົ້າບາບຕາກແດດເນາະພີ່ນ້ອງເອີຍ ສາມ ພ້ອມເຂົ້າຜັດ ຊຸມຊົນເຂັ້ມແຂງ. ເອົາ ຫຍັບເຂົ້າຂອກກ່ອນເຮີ້ຍ. ບັດນີ້ ສາທຸສາ ເກີດຕຳນານຂອງເຮົາ ຂອງເກົ່າພຸດທະການ ເປັນຕຳນານຕໍ່ເລື່ອງ ເກີດເມືອງຊານຸມານ ເມືອງນັ້ນມີຍັກຜູ້ຊົງທຳ ຄືທ້າວເວດສຸວັນ ເຈົ້າຍັກໃຫຍ່ ໄດ້ມອບໝາຍໜ້າທີ່ໃຫ້ມານຍັກທັງຫຼາຍ ທຳມະກຸບນີ້ລະລັບຄວາມເຫັນ ໄດ້ອອກລາດຕະເວນ ດູແລທຸກຊົງແຖບຂອງລຳໂຂງ ຖ້າຫາກມີຍັກອັນທະພານ ທີ່ໂກງມາລຸກລານ ແດດກະແດດເນາະ ກໍແມ່ນບໍ່ແດດນະ. ໂອເຄ ວ່າຫັ້ນບົດໄທແດ່ເດ້. ພະນົມ ມັນແດດ ຄວາມຈິງ ພະສົງ ນ້ອຍໆກໍສະບັດເປັນແທ້ບໍ? ອ່ອນແທ້ເດ້. ເອີ ສະບັດງາມແທ້ອັນນີ້ລູກເອີຍ. ເອີ ໂອ້ຍ ລູກເອີຍ ມາແນ່. ໂອ້ຍ ບັກເທບໄທບໍ່ນໍແນວນີ້ເນາະ. ເອົາຕິບກໍເປັນເດ້ ເອົາໃສ່ມືກໍເປັນໄດ້ຕິບນະ. ຂໍສຽງປົບມືໃຫ້ກັບຄະນະຊຸດການສະແດງຂອງເພິ່ນນະຄັບ. ບາງ ອາຈານເຮົາກໍມາ ໄດ້ ຂະບວນແລກນະ ການສະແດງແລ້ວ ຂະບວນເນາະ ບາດນີ້ກໍຂະບວນຕໍ່ໄປເນາະ ທຸກຄົນຈ້າ. ຈັກຂະບວນລະ ຈັກຂະບວນລະ ຈັກເດ້ ຂະບວນການເນາະ ທຸກຄົນ ນີ້ເພິ່ນແລ້ວແລ້ວ ພາກັນສະຫົງໄດ້ບາດນີ້ ແດດແທ້ແດດວ່າ ຊິຕາຍແດດເຮີ້ຍ ນ້ອງດາວກໍຊິຕາຍແດດ ເພາະນ້ອງດາວ ນີ້ໜູ ນ້ຳນະໜູ ເອົາໄປຖິ້ມຖັງຂະຫຍະຊະ ເອົາແດ່ຫຼອດນະ. ຖ້າເບິ່ງຂະບວນທີສອງ ຢ່າງເກັ່ງກໍໄດ້ສອງຂະບວນທີ່ໄທ ຈະນຳລົງມາຕິ ຄືບໍ່ໃສ່ໂຕໄມ້ໝວກກໍໄດ້. ບໍ່ແລ້ວ ມັນເກົ່າ. ໂອ້ຍ ຂາກັບຂະບວນ ຂາກັບຂະບວນແລ້ວບໍ່ດຽວນີ້ນະ? ແມ່ນ ຂະບວນແລ້ວ ໃສ່ໂຕເກົ່າຫັ້ນແຫຼະ ຈົນວ່າມັນຊິແຫຼະ. ເອົາມານີ້ ມາຫາກ້ອງຈັກບາດນີ້ເນາະ. ໂອ້ຍ ອາຍເຂົາເຈົ້າ ຢ່າ ຢ່າ. ແມ່ຄ້າກໍຂາຍດີນຳໄດ໋ ແມ່ຄ້າກໍໄດ້ ໃຫຍ່ອີກແກ້ວໜຶ່ງ. ເປັນເຊົາກ້ວຍ. ອັນນີ້ຂະບວນທີສອງພີ່ນ້ອງ.